ພຸ້ນ ມາແຕ່ໃສນະ? ຮະ? ໂອ້ ມາແຕ່ສອນ. ສະບາຍດີນ້ອງສີພະຈັນ. ສະບາຍດີອ້າຍ. ໂອ້ ໄດ້ຢູ່ເນາະ. ໂດຍ. ປາດຸກນ້ອຍບໍ່ນະ? ໂດຍ. ທັງກຸ້ງທັງຊິວເນາະ. ໂດຍ. ໂອ້ ໄປສອງຄົນນີ້ບໍ່? ໂດຍ. ບໍ່ໄດ້ເຂົ້າມາສາມສີ່ມື້ພີ່ນ້ອງເອີຍ. ໂອ້ຍ. ນ້ຳມັນຫຼາຍ ເນາະ. ວານນີ້ກໍຍັງຫຼາຍນ້ຳ. ກໍເລີຍເຂົ້າມາບໍ່ໄດ້ເນາະ ມື້ນີ້ກໍມາເຫັນນີ້ແຫຼະພີ່ນ້ອງ ສະພາບ. ອໍ ໂທ້ ເປັນໃດອັນລົດໄຖໃສ່ເຮືອນແຫຼະ? ໂດຍ. ອໍ ດຽວຊິໄປເບິ່ງເຮືອນລົດໄຖເພິ່ນກ່ອນພີ່ນ້ອງເອີຍ. ໂອ້ ນີ້ພີ່ນ້ອງເອີຍ ເຮືອນລົດໄຖເພິ່ນ. ໂອ້ ໃສ່ເຮືອນແລ້ວບາດນີ້. ໃສ່ເຮືອນແລ້ວບາດນີ້. ເຮັດເອງບໍ່ນີ້? ເຮັດເອງ. ເຮັດເອງເລີຍເນາະ. ໂດຍ. ນີ້ພີ່ນ້ອງເອີຍ ໂອ້ ພໍດີງາມຊັ້ນນີ້ເນາະ. ໂດຍ. ໃສ່ເຮືອນລົດໄຖແລ້ວພີ່ນ້ອງເອີຍ ບໍ່ຕ້ອງຢືມຂອງເຂົາແລ້ວບາດນີ້ເນາະ. ໂດຍ. ລາກໄປເອງໄດ້ບາດນີ້ເນາະ. ໂດຍ. ແຕ່ຍັງບໍ່ມີງົບເຮືອນນັ້ນ ຄານຍັງຂາຍບໍ່ໄດ້. ຍັງບໍ່ມີງົບເຮັດຄານມັນ. ໂດຍ. ຄານນີ້ແຫຼະ. ຄານມັນນີ້ເທົ່າໃດ ຄານມັນນີ້? ຫ້າໂຕນີ້. ບໍ່ມີບໍ່ຕົ້ນໄມ້ທີ່ວ່າ ມີ ປະມານຍາວສ່ຳໃດສ່ຳໜຶ່ງຫັ້ນນະ ແລ້ວເຮົາເຮັດ ໂດຍ ມາເລື່ອຍເອົາຄານມັນນີ້? ມີໄມ້ນັ້ນກໍ ໄມ້ ສາດຫັ້ນແຫຼະ. ໂອ້ ກົກສາດ. ໂດຍ. ກົກສາດຢູ່ໃສ? ຢູ່ໜ້າອັນນີ້ ໜ້າບ່າວ. ເອົາມາເຮັດຄານອັນນີ້ມັນຊື່ໆນະເນາະ. ໂດຍ. ກໍຊິ ຄັນວ່າ ຄັນໄດ້ຂາຍຖ່ານກໍຊິໄປບັກຕົ້ນອັນນັ້ນ ສາດນັ້ນ ກໍຊິເຮັດ ອັນນີ້ກໍບໍ່ຢາກຢືມຂອງເຂົາ ທັງໝົດກໍໃຊ້ຂອງຕົວເອງກ່ອນ. ເຮັດສ່ຳນີ້. ນ້ຳມັນນີ້ ອັນ ຈັກລິດເບິດຫັ້ນ ມັນຈັ່ງໄດ້? ປະມານແສນໜຶ່ງ. ແສນໜຶ່ງໄດ້ແມ່ນບໍ່? ໂດຍ. 50. ແສນໜຶ່ງໄດ້ແຫຼະ. ແສນປາຍ. ດິນດຳໄດ້. ດິນດຳໄດ້ແຫຼະເນາະ. ໂດຍ. ເພິ່ນບໍ່ທັນໄດ້ຂາຍຖ່ານພີ່ນ້ອງເອີຍ ຈັກຊິເຮັດຈັ່ງໃດ ບໍ່ມີງົບໄປ ແຕ່ເຫັນແລ້ວຕົ້ນໄມ້ເນາະ. ໂດຍ ໂດຍ ເປັນຊ່ຳນີ້. ຖ້າຕົ້ນຍາງນີ້ ໂດຍ ເອົາໄດ້ຢູ່ບໍ່ແຫຼະ? ໄດ້ ໄດ້. ຕັດໄດ້ ຄັນມີນ້ຳມັນແລ້ວໄດ້ເລີຍແມ່ນບໍ່? ໂດຍ. ອໍ ໂອເຄ ພີ່ນ້ອງເອີຍ ກໍຄືວ່າ ອັນນ່າ ເພິ່ນມີທຶນເພິ່ນກໍຊິໄປເຮັດເນາະພີ່ນ້ອງເນາະ ກໍຖືວ່າຕັດແລ້ວກໍຜ່າຢູ່ຫັ້ນເລີຍເນາະ. ໂດຍ. ໄມ້ຈິກ ແລະໄມ້ແດງ. ເຮັດຄານລົດໄຖເນາະ. ໂດຍ. ໂດຍ. ໂອ້ ຂາດນ້ຳມັນພີ່ນ້ອງເອີຍ ວ່າລະກໍຊິເອົາ ອັນນ່າ ເງິນຂອງແມ່ຕູ້ເດີ. ໂດຍ. ເພິ່ນກໍຝາກໄວ້ນຳວາລະນີ້ແຫຼະເດີ ເອົາໄວ້ ອັນ ໄປໃສ່ນ້ຳມັນໃຫ້ຊຸມເຈົ້າ ອັນນ່າ ພໍໄດ້ໄປເຮັດຄານລົດຖອກລົດໄຖນີ້ເດີ. ໂດຍ. ຊິໄດ້ມອບເງິນໃຫ້ເພິ່ນແສນໜຶ່ງເດີ. ໂດຍ. ອັນນີ້ກໍເປັນເງິນແມ່ຕູ້ເດີ. ໂດຍ. ອວຍພອນໃຫ້ເພິ່ນເດີ ໃຫ້ເພິ່ນຢູ່ດີມີແຮງແດ່. ເອົາ. ຂອບຄຸນຫຼາຍໆ ແມ່ຕູ້. ຂອບຄຸນຫຼາຍໆເດີແມ່ຕູ້ ທີ່ມອບເງິນໃຫ້ຂ້ອຍແສນໜຶ່ງ ໃຫ້ເຈັບໃຫ້ໄດ້ ໄຂ້ຢ່າໃຫ້ມີ. ຂໍໃຫ້ອາຍຸໝັ້ນຂວັນຍືນ. ຂໍໃຫ້ອາຍຸໝັ້ນຂວັນຍືນ. ສາທຸເນາະ. ໂອເຄ ພີ່ນ້ອງເອີຍເນາະ ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນພີ່ນ້ອງເອີຍ ກໍຍິນດີເຂົ້າສູ່ຊ່ອງຢູທູບ ບ່າວຫຼ້າສາຍບຸນເນາະ ຄຸນນະທຳຄືເກົ່າພີ່ນ້ອງເອີຍ ເຊັ່ນເກົ່າເຊັ່ນເຄີຍພີ່ນ້ອງເນາະ ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດເນາະ ທີ່ຮັບຊົມບ່າວຫຼ້າຢູ່ພີ່ນ້ອງເອີຍ ມື້ນີ້ກໍໄດ້ເຂົ້າມາເບິ່ງເນາະ ຫຼືວ່າມາຢ້ຽມຢາມທາງຄອບຄົວພໍ່ລູກຫ້າເນາະ ຄອບຄົວນ້ອງສີພະຈັນພຸ້ນ ມາແຕ່ໃສນະ? ຮະ? ໂອ້ ມາແຕ່ສອນ. ສະບາຍດີນ້ອງສີພະຈັນ. ສະບາຍດີອ້າຍ. ໂອ້ ໄດ້ຢູ່ເນາະ. ໂດຍ. ປາດຸກນ້ອຍບໍ່ນະ? ໂດຍ. ທັງກຸ້ງທັງຊິວເນາະ. ໂດຍ. ໂອ້ ໄປສອງຄົນນີ້ບໍ່? ໂດຍ. ບາດນີ້ແລ້ວໄຮ່ແລ້ວນາແລ້ວບາດນີ້ເນາະ. ປ້າ ຝົນຕົກແຮງອີ່ຫຼີ ຫວ່າງສອງສາມມື້ທີ່ຜ່ານມາເນາະ. ສະບາຍດີ. ສະບາຍດີອ້າຍ. ປັ້ນຄັນຈະບໍ່ຢູ່ບໍ່ຄັນນາ? ໂດຍ. ຄັນນາລຸໄປເລີຍເນາະພຸ້ນ. ນ້ຳມັນແຫ້ງ ບັດຕອນມີນ້ຳກໍໄດ້ພີ່ນ້ອງເນາະ. ວ້າໂທ້ ສະບາຍດີ ພໍ່ນ້ອງສີພະຈັນເນາະ. ໂອ້ ຊິພາກັນເຮັດຫຍັງນີ້ຫະ? ໂອ້ ເພາະວ່າດິນຊາຍມັນເຈື່ອນເນາະ. ນີ້ພີ່ນ້ອງເອີຍ ເຈື່ອນ ຝົນຕົກແຮງໆເນາະ. ເບິ່ງດູ ຄັນນາເພິ່ນກໍຂາດໄປຕຸ້ຍໄປເລີຍເນາະ. ປາໂທ້ ການີ້ມັນເອົາໄປໝົດ. ຈຶ່ງບໍ່ເຫັນຮອດຄັນ. ເນາະ ລຸມານີ້ເນາະ ປ່ອຍມານີ້ແມ່ນບໍ່? ໂດຍ. ປາ ພີ່ນ້ອງເອີຍ ນ້ຳ ເຂົ້າກຳລັງຊິງາມ ເຂົ້າກຳລັງຊິງາມເພິ່ນວ່າ. ໂອ້ ເຂົາໄດ້ຫາລຸໄປແລ້ວຫາ ເຫັນບໍ່? ປ້ານແລ້ວກໍລຸ ຄືຈະຕ້ອງໃສ່ຝາ ອັນ ໃສ່ໄມ້ນີ້ອັດໄປທາງເທິງ ແລ້ວກໍປ້ານ ເຂັນລົດເຂັນໃສ່ບາດນີ້. ນີ້ພີ່ນ້ອງເອີຍ ເຂົ້ານາໄຮ່ນີ້ເນາະພີ່ນ້ອງ ທີ່ຜູ້ໃຫຍ່ຊື້ໃຫ້ເພິ່ນເນາະ ທາງອັນເອື້ອຍມັດທຸເນາະ ເພິ່ນກໍເຮັດນາ. ນີ້ພີ່ນ້ອງເອີຍ ດຳລຽບຮ້ອຍແລ້ວ ມັນກໍເລີ່ມງາມແລ້ວ ເຂົ້າໄຮ່ນີ້ພີ່ນ້ອງ. ໂອ້ ເລີ່ມງາມແລ້ວ. ອໍ ໂທ້ ນີ້ ເບິ່ງ ເວລາຊິເລາະເບິ່ງພີ່ນ້ອງເອີຍ ເລາະເບິ່ງນາໄຮ່ນີ້ເນາະ. ແຕ່ວ່າສ່ວນທາງນີ້ພີ່ນ້ອງເອີຍ ມັນກໍເປັນນາອັນທາງອັນນາ ນ້ອງຊາຍຂອງເພິ່ນພີ່ນ້ອງເອີຍ. ນີ້ ໂອ້ ຄັນໄຮ່ຄັນນານີ້ລຸໝົດເລີຍພີ່ນ້ອງເອີຍ ນ້ຳນີ້ ນ້ຳມັນເຮັດນີ້ ເພິ່ນປ້ານ ເລາະປ້ານ. ນີ້ ປ້ານຈັ່ງໃດກໍບໍ່ຢູ່ພີ່ນ້ອງເອີຍນີ້. ເອົາດິນ ບໍ່ຮູ້ວ່າຊິເອົາດິນມາແຕ່ໃສບາດນີ້. ນີ້ ເຂົ້າເພິ່ນກໍເລີ່ມງາມແລ້ວພີ່ນ້ອງເອີຍ ຂຽວອຸ້ມທຸ່ມຢູ່ ແຕ່ວ່ານ້ຳມັນບໍ່ຢູ່ ມັນເຊາະນີ້ເນາະ ເຊາະຄັນຈົນເບິດເລີຍພີ່ນ້ອງ. ກໍຊິຂາດນີ້ແຫຼະພີ່ນ້ອງເອີຍ ຜູ້ໃຫຍ່ເພິ່ນຊື້ໃຫ້. ຄວາມຍາວນີ້ມັນກໍຈະຖືກຢູ່ປະມານ 50 ແມັດໄດ້ພີ່ນ້ອງເອີຍ. ນີ້ ປະມານນີ້ແຫຼະພີ່ນ້ອງ. ນາເພິ່ນນີ້ ມັນເປັນນາດິນຊາຍພີ່ນ້ອງ ປ້ານຄັນກໍຍາກເລີຍ ຄັນໃຫຍ່ເທົ່າໃດກໍບໍ່ຢູ່ພີ່ນ້ອງເອີຍ. ຫາກນາເພິ່ນງາມກວ່າໝູ່ໄດ໋ນີ້ພີ່ນ້ອງ ນີ້ ຂຽວງາມກວ່າໝູ່. ເພິ່ນໄດ້ມີປຸຍຮອງພື້ນເນາະ ແມ່ຕູ້ຊື້ໃຫ້ເພິ່ນສອບໜຶ່ງ ປຸຍຮອງພື້ນເນາະພີ່ນ້ອງ. ນີ້ ພີ່ນ້ອງ ເລີ່ມຕິດແລ້ວ. ບັດນີ້ຖ້າເພິ່ນເອົາຄັນໄດ້ ເອົາຫຍັງໄດ້ ເຂົ້ານີ້ມັນກໍຊິງາມຂຶ້ນແຕກກໍໄດ້ພີ່ນ້ອງເອີຍ ບັດນີ້. ຄວາມຍາວຂອງໄຮ່ນາອັນນີ້ກະ 50 ກວ່າແມັດພີ່ນ້ອງ 57 ປະມານນີ້ແຫຼະ. ຄວາມກວ້າງປະມານ 20 ປາຍພີ່ນ້ອງ. ອັນນີ້ລວງຍາວມັນເນາະ. ນີ້ເຂົ້າເພິ່ນກໍງາມລະພີ່ນ້ອງເອີຍ ຂຽວກຸ້ມຂຶ້ນເລີຍ. ໂອ້ ເບິ່ງພີ່ນ້ອງ ນາຕິດກັນນີ້ກໍງາມຢູ່ພີ່ນ້ອງເອີຍ ນາຕິດກັນນີ້. ແຕ່ວ່ານ້ຳມັນອອກຂ້າງນີ້ພີ່ນ້ອງເອີຍ ຄັນນີ້ມັນຕ້ອງຍູ້ດິນມາຖົມນະ ຄັນນີ້ ຈະຕ້ອງຍູ້ດິນເດີ. ເອົາໄມ້ມາລັດນີ້ ນີ້ ນີ້ມັນຊິຂາດແລ້ວນີ້. ນີ້ ນີ້ ໂອ້ ນີ້ ຍູ້ດິນມາຖົມເອົາ. ໂອ້ໂທ້ ຝົນຕົກຄູ່ມື້ເນາະ. ໂດຍ ຕົກຈົນນ້ຳອັນນະບໍ່ຢູ່ ຄັນຂາດໄປເບິດເລີຍພີ່ນ້ອງເອີຍ. ອັນນີ້ກໍຮູ້ສຶກວ່າມັນຊິມາອີກນີ້ເນາະ. ນ້ຳພຽງອັນນີ້ພີ້ ກົກຂາພີ້ເຂົ້າມາ ນ້ຳຫ້ວຍແລະນ້ຳເຊ. ບາດນີ້ຄັນນາຊິພາກັນປາດຈັ່ງໃດ ມັນລຸຂາດເປັນແປວເລີຍ. ໂອ້ ໃຫ້ເຂົ້າມັນຕິດກ່ອນບໍ່? ໂດຍ ໃຫ້ເຂົ້າມັນຕິດຄັກໆ ຈັ່ງປາດເນາະ. ໂດຍ ຊິປາດຕຳໆ ທຳມະດາ ຢ່າມັນສອກ. ຈັ່ງຊິສຸກດິນແຕ່ບ່ອນອື່ນໄປໃສ່. ໂດຍ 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 ບໍ່ໄດ້ເຂົ້າມາ 3-4 ມື້ພີ່ນ້ອງເອີຍ. ໂດຍ ນ້ຳມັນຫຼາຍ ເນາະ. ວານນີ້ກໍຍັງຫຼາຍນ້ຳ. ກໍເລີຍເຂົ້າມາບໍ່ໄດ້ເນາະ ມື້ນີ້ກໍມາເຫັນນີ້ແຫຼະພີ່ນ້ອງ ສະພາບ. ອໍ ໂທ້ ເປັນໃດອັນລົດໄຖໃສ່ເຮືອນແຫຼະ? ໂດຍ. ອໍ ດຽວຊິເບິ່ງເຮືອນລົດໄຖເພິ່ນກ່ອນພີ່ນ້ອງເອີຍ. ໂອ້ ນີ້ພີ່ນ້ອງເອີຍ ເຮືອນລົດໄຖເພິ່ນ. ໂອ້ ໃສ່ເຮືອນແລ້ວບາດນີ້. ໃສ່ເຮືອນແລ້ວບາດນີ້. ເຮັດເອງບໍ່ນີ້? ເຮັດເອງ. ເຮັດເອງເລີຍເນາະ. ໂດຍ. ນີ້ພີ່ນ້ອງເອີຍ ໂອ້ ພໍດີງາມຊັ້ນນີ້ເນາະ. ໂດຍ. ໃສ່ເຮືອນລົດໄຖແລ້ວພີ່ນ້ອງເອີຍ ບໍ່ຕ້ອງຢືມຂອງເຂົາແລ້ວບາດນີ້ເນາະ. ໂດຍ. ລາກໄປເອງໄດ້ບາດນີ້ເນາະ. ໂດຍ ກໍຍັງບໍ່ມີງົບເຮືອນນັ້ນ ຖ່ານຍັງຂາຍບໍ່ໄດ້. ຍັງບໍ່ມີງົບເຮັດຄານມັນ. ໂດຍ ຄານກໍ ຄານມັນນີ້ເທົ່າໃດ ຄານມັນນີ້? ຫ້າໂຕນີ້. ບໍ່ມີບໍ່ຕົ້ນໄມ້ທີ່ວ່າ ມີ ປະມານຍາວສ່ຳໃດສ່ຳໜຶ່ງຫັ້ນນະ ແລ້ວເຮົາເຮັດ ໂດຍ ມາເລື່ອຍເອົາຄານມັນນີ້? ມີ ໄມ້ນັ້ນກໍ ໄມ້ ສາດຫັ້ນແຫຼະ. ໂອ້ ກົກສາດ. ໂດຍ. ກົກສາດຢູ່ໃສ? ຢູ່ໜ້າອັນນີ້ ໜ້າບ່າວ. ເອົາມາເຮັດຄານອັນນີ້ມັນຊື່ໆນະເນາະ. ໂດຍ. ກໍຊິ ຄັນວ່າມີງົບກໍຊິຜ່າທັງໂຕນີ້ເລີຍ. ຜ່າ ມັນຍາວເຕີບ ກໍປາຍມັນກໍອັນນັ້ນ ຊິຜ່າໃສ່ຄານນີ້. ຂາດອີ່ຫຍັງອັນນະ ຂາດງົບ ເຂົາເຈົ້າວ່າ ບໍ່ມີເງິນຊິຊື້ນ້ຳມັນນີ້ແຫຼະ. ກໍເລີຍວ່າ ໂດຍ ອັນນະ ອັນນີ້ກໍເຂົາໃຫ້ນະ ຫຼືແບບໄມ້ນີ້? ເຂົາໃຫ້ອັນນີ້. ເຂົາໃຫ້ມາແລ້ວກໍເລີຍມາເຮັດໃສ່ເນາະ. ໂດຍ ກໍວ່າຄັນໄດ້ຂາຍຖ່ານກໍຊິໄປບັກຕົ້ນອັນນັ້ນ ສາດນັ້ນກໍຊິເຮັດ ອັນນີ້ກໍບໍ່ຢາກຢືມຂອງເຂົາ ສົມມຸດກໍໃຊ້ຂອງຕົວເອງກ່ອນ. ເຮັດສ່ຳນີ້. ນ້ຳມັນນີ້ ອັນ ຈັກລິດເບິດຫັ້ນ ມັນຈັ່ງໄດ້? ປະມານແສນໜຶ່ງ. ແສນໜຶ່ງໄດ້ແມ່ນບໍ່? ໂດຍ ກໍສ່ຳທີ່ 50. ແສນໜຶ່ງໄດ້ແຫຼະ ແສນປາຍ. ດິນດຳໄດ້. ດິນດຳໄດ້ແຫຼະເນາະ. ໂດຍ. ເພິ່ນບໍ່ທັນໄດ້ຂາຍຖ່ານພີ່ນ້ອງເອີຍ ຈັກຊິເຮັດຈັ່ງໃດ ບໍ່ມີງົບໄປ ແຕ່ເຫັນແລ້ວຕົ້ນໄມ້ເນາະ. ໂດຍ ໂດຍ ເປັນສ່ຳນີ້. ຖ້າຕົ້ນຍາງນີ້ ໂດຍ ເອົາໄດ້ຢູ່ບໍ່ແຫຼະ? ໄດ້ ໄດ້. ຕັດໄດ້ ຄັນມີນ້ຳມັນແລ້ວໄດ້ເລີຍແມ່ນບໍ່? ໂດຍ. ອໍ ໂອເຄ ພີ່ນ້ອງເອີຍ ກໍຄືວ່າ ອັນນ່າ ເພິ່ນມີທຶນເພິ່ນກໍຊິໄປເຮັດເນາະພີ່ນ້ອງເນາະ ກໍຖືວ່າຕັດແລ້ວກໍຜ່າຢູ່ຫັ້ນເລີຍເນາະ. ໂດຍ. ແລ້ວກໍມີແຕ່ວ່າເອົາມາເປັນອັນນີ້ເລີຍ ເປັນອັນນີ້ເນາະ. ໂດຍ. ເປັນເສັ້ນ. ນີ້ພີ່ນ້ອງເອີຍ ເຮັດດົນເຕີບບໍ່ຕອນນີ້? ກໍປະມານ 2 ຊົ່ວໂມງແຫຼະ. ເຮັດຫັ້ນໃດ? ໂດຍ. ຄືເຮັດໄວແທ້? ກະເຂົາອັນນັ້ນມັນເປັນແບບນີ້. ກໍມີແຕ່ກະນ້າບ່າວເຈາະໃຫ້. ອັນນີ້ກໍບໍ່ຍາກຄືກັນ ມີແຕ່ໄດ້ຄານອັນນັ້ນ ຄານຕົວນີ້ແຫຼະ. ໂອ້ ໄດ້ຄານມາຊື່ໆເນາະ. ຕັ້ງອັນນີ້ກໍເຈາະ ອັນນີ້ໃສ່ມະລອງ. ໃສ່ມະລອງ ມະລອງ ກໍເຈາະອີກ ອັນນີ້ກໍໃສ່ມະລອງກໍແລ້ວ. ໃສ່ຈັກຄານ? ຫ້າ. ໂອ້ ເຮັດເປັນຢູ່ເນາະພີ່ນ້ອງ ຖືວ່າເພິ່ນເກັ່ງນະ ເຮັດໄດ້ສ່ຳນີ້ເນາະ. ຖ້າເຮັດຕົວນີ້ແລ້ວ ແລ້ວກໍອັນນັ້ນເດີ. ໂດຍ. ອອກໄປເອົາພື້ນ. ໂດຍ ໂດຍ. ເນາະ ຫຼືວ່າແນວໃດ? ຊິໄປເອົາອັນນັ້ນອອກໄປພຸ້ນແຫຼະ. ຄວາມໄດ້ນີ້. ນ້ຳມັນກໍເລີ່ມບົກແລ້ວເນາະ. ໂດຍ. ອ້າວ ພີ່ນ້ອງເອີຍ ກະເພິ່ນວ່າມີງົບຢູ່ປະມານແສນໜຶ່ງ ກະຊິຊື້ນ້ຳມັນມາເລື່ອຍໄດ້ເນາະ. ໂດຍ. ດຽວວ່າຫຼ້າຊິເອົາໃຫ້ເດີ. ໂດຍ. ອັນນີ້ກະຊິໃຊ້ງົບປະມານຂອງທາງແມ່ຕູ້ເພິ່ນ ເພິ່ນເອົາໄວ້ໃຫ້ບໍ່ຫຼ້າເນາະ. ເອົາໄປອັນນັ້ນກ່ອນເດີ. ໂດຍ. ນັ້ນແຫຼະ ເອົາໄປຊື້ນ້ຳມັນແລ້ວກໍເອົາມາເຮັດ ພີ່ນ້ອງເອີຍ. ຖືວ່າເຮັດອັນນີ້ມັນແລ້ວ ແລ້ວກໍມີແຕ່ໃສ່ຄານຕົວນີ້ເນາະ. ໂດຍ. ໃສ່ມັນນີ້ ເບິ່ງ ໜຶ່ງ ສອງ ສາມ ສີ່ ຫ້າ. ໂຕນີ້ກໍຊິໃຊ້ໄດ້ຫຼາຍເຕີບຢູ່ດອກເນາະ. ກໍຫຼາຍເຕີບແຫຼະ. ໄມ້ຫຍັງອັນນີ້ ຊື່ມັນນີ້? ໂຕອັນນັ້ນແມ່ນວ່າອາລາງ. ອາລາງ. ໂດຍ. ມັນຊິເຮັດໄດ້ບໍ່ອັນນີ້? ກໍ ມັນບໍ່ດອກບໍ່? ກໍແຕ່ປີກາຍນີ້. ເພິ່ນປ່ຽນອອກ. ກໍໃຊ້ປີໜຶ່ງແລ້ວ. ແລ້ວເຂົາປ່ຽນອອກເນາະ. ໂດຍ ເຂົາມີນັ້ນໄມ້ເຄັ່ງ. ເອີ ຕ້ອງເອົາຕົ້ນເຄັ່ງ. ນັ້ນບໍ່ມີເດ້. ບໍ່ມີເນາະ. ໂດຍ. ເອີ ກໍຖືວ່າຊິໄດ້ໄປເອົາໄມ້ເນາະ. ໂດຍ. ໄມ້ກຸ້ງບໍ່ ຊື່ມັນນະ? ໄມ້ທີ່ຈະເລື່ອຍຫະ? ໄມ້ຊາດ. ໄມ້ຊາດ. ໂດຍ. ອໍ ແກ່ນຢູ່ບໍ່ແຫຼະ ກະວ່າ? ກໍຊ່ຳນີ້ກໍແກ່ນຢູ່ແລ້ວ. ສ່ວນຫຼາຍກໍໄມ້ກຸ້ງນີ້ແຫຼະເຮັດອັນນີ້ເນາະ. ໂດຍ. ເຮືອນລົດໄຖນີ້ ມັນແຂງກັບໄມ້ຊາດເນາະ. ໂດຍ. ນີ້ໄປໄດ້ໄມ້ຊ່ຳຕົ້ນໄມ້ເສັ້ນອັນນີ້ກໍໂອເຄໄດ້ເນາະ. ໂດຍ. ຫາກເປັນ ມັນເປັນໄມ້ເຮືອນພີ່ນ້ອງເອີຍ. ໂອ້ ໄປແກ່ຫຍັງແດ່ນີ້ ເຮັດແລ້ວແຫຼະ? ໂອ້ ແກ່ຟືນ. ອໍ ແກ່ຟືນໄປເຕົາແຫຼະ. ໂດຍ. ໂອ້ ຫຸ່ນກ້ອງເພັ່ງຢູ່ເນາະ. ໂດຍ. ບໍ່ທັນໄດ້ເອົາເຂົ້າເຕົາຊ້ຳ. ໂດຍ ຊິວ່າສະອອກນ້ຳເຕົາຕົວນັ້ນ. ເອີ. ເອົາເຕົາດຽວຫັ້ນແຫຼະ ຢາກຊິໄປເຮັດຢູ່ໄອລາ. ເອີ ຊິໄປເຮັດຢູ່ບ່ອນເຮົາພຸ້ນເນາະ. ໂດຍ ໂດຍ. ໂອ້ ແລ້ວກໍຖົມອັນນີ້ເນາະ. ໂດຍ. ຖົມຕາລ່າງນຳແດ່. ມັນບໍ່ໄດ້ຮົ່ວບໍ່ເຮືອນ? ບໍ່. ຝົນຕົກແຮງ. ບໍ່ໄດ້ຮົ່ວ. ບໍ່ໄດ້ຮົ່ວ. ເອີ ບໍ່ໄດ້ຮົ່ວເລີຍເນາະ. ໂດຍ. ອ່ະ ດຽວຊິເລາະເບິ່ງກ່ອນພີ່ນ້ອງເອີຍ. ບໍ່ໄດ້ຮົ່ວບາດນີ້. ເອີ ດີແລ້ວ ຝົນຕົກບັກແຮງໜຶ່ງພີ່ນ້ອງເອີຍ ສອງສາມມື້ລຽນຕິດ. ເອີ ຄັກແລ້ວບາດນີ້. ຕົວນັ້ນ ຕົວນັ້ນຍັງໃສ່ນັ້ນ. ນີ້ພີ່ນ້ອງເອີຍ ນີ້ແຫຼະພີ່ນ້ອງເອີຍ ຖືວ່າບໍ່ປຽກປານນີ້ພີ່ນ້ອງເອີຍ ເພິ່ນກໍຢູ່ໄດ້ສະບາຍເລີຍເນາະ. ນີ້ ເອົ້າ ເວລາກະຊິໄດ້ມອບເງິນໃຫ້ເພິ່ນກ່ອນເນາະ ອັນ ປະມານ 100,000 ນີ້ແຫຼະພີ່ນ້ອງ ພໍໄດ້ໄປຊື້ນ້ຳມັນເນາະ ແລ້ວໄປເຮັດ ໄປເລື່ອຍເອົາມາເຮັດຄານມັນພີ່ນ້ອງເອີຍ. ໃສ່ຄານແລ້ວກໍໃສ່ແປ້ນບໍ່ບາດນີ້? ໃສ່ແປ້ນ. ອໍ ໃສ່ແປ້ນເນາະ. ໂດຍ. ແລ້ວກໍບັນທຸກໄດ້ເລີຍພີ່ນ້ອງເອີຍ. ໂດຍ. ນີ້ແຫຼະພີ່ນ້ອງ ຖ້າເຮົາໃສ່ຄານນີ້ມັນບໍ່ຕິດບໍ່? ບໍ່ຕິດ ຂອງມັນສູງກວ່າ. ສູງບໍ່? ໂດຍ ນີ້ກໍເອົາໜ້າສ່ຳນີ້ຄືກັນ. ອັນນີ້ຖ້າໄປໄດ້ໄມ້ຕົວນັ້ນ ຕົວນີ້ກໍຊິປ່ຽນອອກບໍ່? ຕົວນີ້ບໍ່? ປ່ຽນແລ້ວ. ຫຼືວ່າໃສ່ ເຮົາກະເທີວ່າເຮົາເຮັດແລ້ວ ແລ້ວເຮົາໃສ່ໄປເລີຍກ່ອນ. ໃສ່ໄປເລີຍກໍໄດ້. ເອີ ໃສ່ໄປໃຫ້ມັນ ຕົວນັ້ນທວກ ຕົວນີ້ນີ້ຊິຜ່າລະເອົາໄວ້. ເອີ ແລງຊິເຮັດຕົວໃໝ່. ເອີ ຕົວນີ້ແກ່ຕົວນີ້ກ່ອນ. ເອີ ເອົານີ້ໄປແກ່ຊົ່ວຄາວກ່ອນເນາະ. ໂດຍ ໂດຍ. ພໍໄດ້ອັນ ເອົາອັນນັ້ນມາຈິກອີກ ໂຕເຮັດຄານຕົວນີ້. ເອີ ນັ້ນແຫຼະ ພໍດີອັນນັ້ນເນາະ. ໂດຍ. ພໍໄດ້ອັນເງິນໄດ້ຄຳຍ້ອນຖ່ານ. ໂດຍ. ແຕ່ວ່າຖ່ານນີ້ເຂົາບໍ່ມາຊື້ເນາະ. ເຂົາຍັງດຳນາ. ເຂົາຄາດຳນາ. ໂອ້. ໂດຍ ໄປຖືກຝົນຕົກ ອັນນີ້ ອັນນັ້ນກໍຫາຍໄວແດ່ ເຂົາວ່າອັນນັ້ນຊິເຂົ້າໄວ້ຕາລາງ ເຂົາມື້ອື່ນມື້ຮືເຂົາຊິເອົາໄປ. ເອີ ເຈົ້າເອົາອັນນັ້ນເດ້ ຜ້າບັດຫັ້ນນະ ໄປປົກໄວ້ກ່ອນນະ. ໂດຍ ຖ່ານເຈົ້າ ດຽວມັນຢູ່ໃນກະສອບ. ຕາລາງນີ້ ບໍ່ ແກ່ມາຢູ່ ບໍ່ ຕາລາງ. ຖ້າມີຜ້າບັດກໍບໍ່ແກ່ມາກໍປົກໃຫ້ກໍໄດ້. ຍັງຊຸ່ມຄືເກົ່າ. ມັນຊອດອັນນີ້ນີ້ ຜ້າບັດຕົວນີ້ ອັນຄືເຕົາຕົວນັ້ນກໍລຸ. ເອີ ເຕົາເຂົານີ້ລຸເລີຍເນາະ. ໂດຍ ກໍຄັນໂຕຊິຜ່າຍັງໄຄແນ່ ມັນບໍ່ໄດ້ຊຶມເຂົ້າແບບນັ້ນ. ເອີ ຕົວນີ້ມັນຊຶມເຂົ້າ. ໂດຍ. ຜ້າບັດຕົວດຳນີ້ ຫາກຕົວນີ້ມັນ ອັນນັ້ນມັນກວ່າໂຕຊິຜ່າ. ເອີ ເຮົາວ່າຕົວນີ້ມັນດີກວ່າຫາກ ດີກວ່າ ຫາກກໍມັນຊຶມແບບອັນນັ້ນ. ຄືເຮົາບໍ່ອັນນັ້ນຂຶ້ນເດ້ ເຮົາບໍ່ເຍິງຂຶ້ນ. ບໍ່ເຍິງຂຶ້ນລະເຮັດດີໆ ມັດໃຫ້ມັນເຄັ່ງ ໃຫ້ນ້ຳມັນໄຫຼສະດວກສະບາຍເນາະ. ໂດຍ. ແຕ່ເຕົາຕົວນັ້ນ ນີ້ແຫຼະພີ່ນ້ອງເອີຍ ກໍບໍ່ໄດ້ເຂົ້າມາສອງສາມມື້ ໄຮ່ນາຕາກ້າເພິ່ນນີ້ກໍຂຽວງາມແຫຼະເນາະ ຕິດແຫຼະ. ວ່າຊິໄປດຳໃຫ້ອ້າຍ. ເອີ ກະອັນນັ້ນລາວໃຫ້ໄດ້ 20 ມັດ. ເອີ ນີ້ແຫຼະພີ່ນ້ອງເອີຍ ເພິ່ນກະເຮັດເຮືອນລົດໄຖ ກໍແລ້ວແຫຼະ ແຕ່ວ່າຂາດອັນນ່າ ໄມ້ເນາະ. ແຕ່ວ່າຈັກສະຕອກກະຕິງກະຍັງຄືເກົ່າເນາະ ໃຊ້ໄດ້ຄືເກົ່າເນາະ. ໃຊ້ໄດ້ຄືເກົ່າ. ຫາກໍຊື້ໃໝ່ໆ. ຫາກສ່ວນຫຼາຍນີ້ມັນ ອັນນ່າ ໃຊ້ດົນບໍ່ ຈັກສະຕິງນີ້? ກໍດົນແລ້ວ ຄັນເຮົາປະຢັດກໍ 2 ປີໄດ້ ສົມມຸດ 2 ປີ 3 ປີຊີ້ເນາະ. ໂດຍ ເຮົາປະຢັດແບບບໍ່ໄດ້ຫຼາຍຄົນໃຊ້. ໃຊ້ແຕ່ເຮົາ. ໂດຍ. ເຮົາຮູ້ວ່າຕ້ອງໃສ່ຫຍັງໃສ່ຫຍັງມັນເນາະ. ໂດຍ. ກໍພໍດີອັນມີກົກຈິກເນາະ. ໂດຍ. ໄມ້ຈິກມັນກໍດີຕົວະ ແມ່ນບໍ່? ກະເຮັດຄານນັ້ນນີ້ກະດີຢູ່. ມັນແຂງໄດ໋ໄມ້ຈິກ. ແຂງໄມ້ຈິກ. ໄມ້ຈິກ ແລະໄມ້ແດງ. ເຮັດຄານລົດໄຖເນາະ. ໂດຍ. ໂດຍ. ໂອ້ ຂາດນ້ຳມັນພີ່ນ້ອງເອີຍ. ວ່າລະກະຊິເອົາອັນນ່າ ເງິນຂອງແມ່ຕູ້ເດີ. ໂດຍ. ເພິ່ນກໍຝາກໄວ້ນຳວາລະນີ້ແຫຼະເດີ. ເອົາໄວ້ອັນໄປໃສ່ນ້ຳມັນໃຫ້ຊຸມເຈົ້າ ອັນນ່າ ພໍໄດ້ໄປເຮັດຄານລົດຖອກລົດໄຖນີ້ເດີ. ໂດຍ. ເອົາ ບັດນີ້ຊິມອບເງິນໃຫ້ກ່ອນພີ່ນ້ອງເອີຍ ບາດນີ້ເນາະ ກໍຈະໄດ້ມອບເງິນໃຫ້ເພິ່ນ 100,000 ເດີ. ໂດຍ. ອັນນີ້ກໍເປັນເງິນແມ່ຕູ້ເດີ. ໂດຍ. ອວຍພອນໃຫ້ເພິ່ນເດີ ໃຫ້ເພິ່ນຢູ່ດີມີແຮງແດ່. ເອົາ. ຂອບຄຸນຫຼາຍໆ ແມ່ຕູ້. ຂອບຄຸນຫຼາຍໆເດີແມ່ຕູ້ ທີ່ມອບເງິນໃຫ້ຂ້ອຍ 100,000 ໃຫ້ເຈັບບໍ່ໃຫ້ໄດ້ ໄຂ້ຢ່າໃຫ້ມີ. ຂໍໃຫ້ອາຍຸໝັ້ນຂວັນຍືນ. ຂໍໃຫ້ອາຍຸໝັ້ນຂວັນຍືນ. ສາທຸເນາະ. ໂດຍ. ຊິໄດ້ອັນຄານລົດໄຖໃໝ່ແລ້ວບັດນີ້ເດີ. ໂດຍ. ກໍດີຢູ່ແບບວ່າຍັງມີຈັກມີຫຍັງເນາະ. ໂດຍ. ເຮັດເອງກໍເປັນແດ່ເນາະ ເຮົາກໍບໍ່ໄດ້ເປືອງເງິນຫຼາຍບາດຊີ້ເນາະ. ໂດຍ. ໂອ້ ດີແຫຼະ ດີແຫຼະ. ດີໃຈ. ດີໃຈຫຼາຍໆ ເນາະ. ບັດນີ້ ແບບຈະໄປສະດວກຫັ້ນນະ ກໍໄປເອົາຟືນແຕ່ອ້າຍ ແລ້ວໄປເອົາເຂົ້າເຕົາ. ໂອ້ ດີ ດີ ດີ. ເອົ້າ ມີແຕ່ວ່າສູ້ ໆ. ໂດຍ ອາດຈະສູ້ໆຕໍ່ໄປ. ເຮັດໄປຕາມນັ້ນແຫຼະເດີ. ໂດຍ. ໂດຍ. ເວລາກະຈັກຊິເຮັດຈັ່ງໃດພີ່ນ້ອງເອີຍ ອັນນ່າ ຊຸມເຈົ້າກະສູ້ໄປຫັ້ນແຫຼະ ງົບປະມານເວລາມັນກໍບໍ່ມີເດີ. ໂດຍ. ເນາະ ຖ້າເພິ່ນບໍ່ຊ່ອຍມາ ເຮົາກະມີແຕ່ຊິມາຕິດຕາມເບິ່ງຊຸມເຈົ້າໄປເລື້ອຍໆແຫຼະເດີ. ໂດຍ. ມີແຕ່ຢາກໃຫ້ຊຸມເຈົ້າ ອັນນ່າ ພັດທະນາເຈົ້າຂອງ ຊ່ວຍເຫຼືອຕົວເອງເນາະ. ອັນນີ້ກໍຊິພັດທະນາຕົວເອງຫັ້ນແຫຼະ. ນັ້ນແຫຼະ ພັດທະນາຕົວເອງເດີ. ໂດຍ. ເນາະ ຄືວ່າອັນໄດ້ມາຊ່ຳນີ້ກໍເບິດ 7 ລ້ານພຸ້ນ ເຈົ້າຮູ້ບໍ່ນີ້? ຕີນລົດຖອກລົດໄຖ ທັງອັນນ່າ ໂດຍ ທັງໜ້າມັນຫາ. ໂດຍ. ແພງເນາະ. ໂດຍ. ອາໄຫຼ່ລົດໄຖນີ້ຍອມຮັບເລີຍເນາະ. ໂດຍ. ແພງ. ເບິດ 7 ລ້ານໄດ໋ພີ່ນ້ອງເອີຍເນາະ 7,100,000 ພຸ້ນ ຊື້ຄົບຊຸດເບິດເລີຍເນາະ. ໂດຍ. ບາດນີ້ມີແຕ່ວ່າໃຫ້ເຈົ້າເຮັດເອງບາດນີ້. ໂດຍ ໂດຍ. ຖ້າເຮັດເອງແລ້ວກະ ອັນນ່າ ໄມ້ກະຫາເລືອກເອົາໄມ້ທີ່ ໂຕໃດທີ່ມັນແກ່ນຫັ້ນແຫຼະເນາະ. ໂດຍ. ແລ້ວເອົາໜ້າສ່ຳນີ້ກໍໄດ້ຢູ່ດອກເນາະ. ໂດຍ. ແຕ່ໂຕນີ້ກະເທີນວ່າເຮັດແລ້ວກະໃຊ້ໄປກ່ອນເນາະ ຈົນ ໂດຍ ໂດຍ. ຈົນມັນເພ. ແລ້ວເຂົ້າພຸ້ນແຫຼະ. ມັນແລ້ວເຂົ້າ ເຮັດໃໝ່. ໂຕນັ້ນເຈົ້າເລື່ອຍມາໄວ້ ເຈົ້າກໍ ໂດຍ ອັນນ່າ ໂດຍ. ເອົາແຕ່ອັນນ່າ ຄານມັນກ່ອນ. ໂດຍ ໂດຍ. ອັນນັ້ນໂຕ ອັນນັ້ນປາຍມັນຊິເຮັດນີ້. ເຮັດຄານມັນ ຄານໂຕນີ້ເນາະ. ໂດຍ. ຄານກາງ. ໂດຍ. 5 ເຊັນນີ້ພີ່ນ້ອງເອີຍນີ້ ເອີ້ນວ່າກະດູກງູມັນຫັ້ນເນາະ. ໂດຍ. ນີ້ກາຍມານີ້ພີ່ນ້ອງເອີຍ ກາຍມານີ້ເນາະ. ໂດຍ. ເອົາ ສູ້ໆໄປບາດນີ້ເດີ. ໂດຍ ໂດຍ. ສູ້ໆຕໍ່ໄປ. ຊິໄປຊື້ເລີຍບໍ່ນ້ຳມັນນີ້? ຊິໄປຊື້. ເອົາ ໂອເຄພີ່ນ້ອງເອີຍ ເວລາກໍຊິໄປຕິດຕາມເບິ່ງຄລິບຕອນຕໍ່ໄປພຸ້ນລະເນາະ. ຄລິບນີ້ກໍຊິໄດ້ ອັນນ່າ ຈົບລົງກ່ອນເດີ. ໂດຍ. ກໍໄດ້ເຂົ້າມາຕິດຕາມເບິ່ງເນາະ ຫຼັງຈາກບໍ່ໄດ້ເຂົ້າມາສອງສາມມື້ພີ່ນ້ອງເອີຍ ນ້ຳກໍຖ້ວມເນາະ. ໂດຍ. ໂດຍ. ມາກໍບໍ່ໄດ້ ອັນນີ້ກະຟ້າຮ້ອງທາງເໜືອຢູ່ຫຶ່ນໆນີ້ ຈັກຊິເມືອໄດ້ຫຼືບໍ່ ນ້ຳຍັງພຽງອັນຫົວເຂົ່າຢູ່ ຊິພາເມືອກ່ອນເດີ. ໂດຍ. ໂອເຄພີ່ນ້ອງເອີຍ ໄປພົບພໍ້ກັນໃໝ່ຄລິບໜ້າເນາະ. ຄລິບນີ້ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີເດີ. ເອົາ.